ເປັນຫຍັງຂ້ອຍຈຶ່ງບໍ່ຄວນເປັນສິລະປິນ? ເປັນຈັ່ງໃດ ໄມເຄິລ? ພໍ່ແມ່ຂ້ອຍເວົ້າວ່າມັນຈະອຶດຫິວໂດຍບໍ່ເຄົາລົບຄວາມຄິດຂອງຂ້ອຍເລີຍ. ປ້າ ແລະ ລຸງຂອງຂ້ອຍຄືກັນ, ພວກເພິ່ນຫົວຂວັນຊ້ຳເມື່ອຂ້ອຍເວົ້າວ່າຂ້ອຍຢາກເປັນສິລະປິນ, ແຕ່ພໍ່ແມ່ຂ້ອຍຕາມໃຈຂ້ອຍຢູ່ແລ້ວ. ເຈົ້າໂຊກດີເນາະ, ຖ້າບໍ່ມີສິລະປະ ມະນຸດເຮົາກໍຄົງຈະມີຄວາມເປັນມະນຸດໜ້ອຍລົງ. ບາງຄົນຍັງຄິດວ່າສິລະປະບໍ່ແມ່ນຜົນງານ, ສະນັ້ນເຂົາຈຶ່ງບໍ່ມີຄວາມຄິດທີ່ຈະໃຫ້ຄວາມເຄົາລົບວ່ານັກປະພັນຄວນຈະໄດ້ຮັບສິ່ງຕອບແທນຈາກຜົນງານເຫຼົ່ານັ້ນ. ນັກປະພັນຕ້ອງມີລິຂະສິດເພື່ອຄວາມຢູ່ລອດໃນຜົນງານຂອງພວກເຂົາ. ເອົາ ນັກດົນຕີ, ເຈົ້າກຳລັງເດີນໄປສູ່ຄວາມອຶດຫິວ. ຜິດແລ້ວ, ເພາະວ່າຂ້ອຍຮູ້ແລ້ວວ່າຈະເຮັດແນວໃດເພື່ອໄດ້ຮັບຄວາມເຄົາລົບນັບຖື. ໄຮ້ສາລະ, ເວົ້າໄປກໍເທົ່ານັ້ນ. ສະບາຍດີໜຸ່ມໆ, ເຮັດຫຍັງຢູ່ນໍ? ສະບາຍດີ ຈູລີ. ໜ້າແປກໃຈທີ່ໄດ້ພົບເຈົ້າຢູ່ນີ້. ສິລະປິນຈະສາມາດຢູ່ໄດ້ດ້ວຍງານສິລະປະນັ້ນບໍ່? ແນ່ນອນ, ຕ້ອງຂອບໃຈລິຂະສິດ. ແມ່ນຫຍັງເກາະ? ລອງຄິດແມ້, ເຈົ້າຍ່າງໄປຕາມທາງ, ເຈົ້າເຫັນເຮືອນ ແລະ ລົດທີ່ເຈົ້າມັກ, ເຈົ້າຈະເອົາມັນໂລດໄດ້ບໍ່? ແນ່ນອນບໍ່ໄດ້, ໄດ້ພຽງຂອງເຮົາເທົ່ານັ້ນ ຫຼືວ່າຜູ້ເປັນເຈົ້າຂອງຈະໃຫ້ເຮົາ. ນັ້ນລະ, ເພາະສິ່ງເຫຼົ່ານັ້ນມີເຈົ້າຂອງແມ່ນບໍ່? ຖ້າເຈົ້າແຕ່ງເພງ ຫຼື ຂຽນປຶ້ມຫົວໜຶ່ງຂຶ້ນມາ, ຈະເອີ້ນເຈົ້າວ່າແນວໃດ? ນັກປະພັນ. ດີແລ້ວ, ນັກປະພັນຄືຜູ້ເປັນເຈົ້າຂອງຜົນງານ, ມັນແມ່ນຂອງລາວ, ເພາະວ່າລາວເປັນຜູ້ສ້າງມັນຂຶ້ນມາ. ລາວໄດ້ເຮັດວຽກໜັກ, ໃຊ້ເວລາ, ມີຄວາມພະຍາຍາມ, ມີຄວາມສາມາດພິເສດ, ເງິນຈຶ່ງເປັນຂອງລາວ. ເຈົ້າ, ແລະ ບໍ່ມີໃຜສາມາດຍາດເອົາໄປເປັນກຳມະສິດໄດ້ ຖ້າບໍ່ໄດ້ຮັບອະນຸຍາດຈາກເຈົ້າຂອງຜົນງານ. ມີພຽງຜູ້ດຽວທີ່ສາມາດດຳເນີນການໃນງານໃດໜຶ່ງຂອງຕົນໂດຍການຂາຍ ຫຼື ໃຫ້ເຊົ່າ, ອະນຸຍາດໃຫ້ນຳໄປຜະລິດຊ້ຳ, ນຳໃຊ້ ແລະ ອື່ນໆ, ນັ້ນກໍຄືນັກປະພັນ ຫຼື ເຈົ້າຂອງຜົນງານ. ສະນັ້ນ ຖ້າຂ້ອຍສ້າງຜົນງານໜຶ່ງຂຶ້ນມາ, ຂ້ອຍຈະຫາເງິນກັບວຽກນີ້ໄດ້ບໍ່? ເໝືອນກັບການໄດ້ມາຄືເຮືອນ ຫຼື ລົດບໍ່? ຄວາມແຕກຕ່າງກໍຄື ເຮືອນ ແລະ ລົດແມ່ນສິ່ງຂອງທີ່ສາມາດຈັບໄດ້ບາຍໄດ້. ນັ້ນແມ່ນສິ່ງທີ່ເພິ່ນເອີ້ນວ່າວັດຖຸສິ່ງຂອງ. ແຕ່ວ່າບົດເພງ, ບົດກອນ, ນະວະນິຍາຍ, ທ່າເຕັ້ນ ແລະ ອັນທີ່ຖືກສ້າງຂຶ້ນດ້ວຍສະຕິປັນຍາ, ນັ້ນແມ່ນສິ່ງທີ່ເຈົ້າບໍ່ສາມາດຈັບບາຍໄດ້. ການສ້າງດ້ວຍສະຕິປັນຍາແມ່ນສິ່ງທີ່ໄດ້ຈາກມັນສະໝອງ. ສິ່ງຂອງທັງໝົດນັ້ນ ທັງສອງແມ່ນວັດຖຸ ແລະ ສະຕິປັນຍາມີເຈົ້າຂອງ, ຄວນໃຫ້ການເຄົາລົບສິດທີ່ເປັນເຈົ້າຂອງ. ເປັນຫຍັງເຈົ້າຄືມາຮູ້ເລື່ອງນີ້ຫຼາຍແທ້? ຂ້ອຍໄດ້ໄປຫ້ອງການລິຂະສິດ ແລະ ພວກເພິ່ນກໍໄດ້ເອົາແຜ່ນພັບນີ້ໃຫ້ຂ້ອຍ. ມັນກ່ຽວກັບລິຂະສິດ. ພວກເຮົາເບິ່ງນີ້ ຈະມີເປັນພາກໃຫຍ່ໆຢູ່ເຊັ່ນ ໜຶ່ງ ຄຸນຄ່າຂອງການປະດິດຄິດແຕ່ງທີ່ເຮັດໃຫ້ໂລກຂອງພວກເຮົາມີການຜັນປ່ຽນ ແລະ ໝູນວຽນໄປເລື້ອຍໆ. ສອງ ສິ່ງສຳຄັນຄວນຈື່ຈຳ ຄືນັກປະພັນແມ່ນເຈົ້າຂອງຜົນງານທີ່ເຂົາສ້າງຂຶ້ນ. ສາມ ນັກປະພັນມີລິຂະສິດ ນັ້ນຕ້ອງໄດ້ຮັບການປົກປ້ອງ ແລະ ຮັບຮອງຕາມລະບຽບ. ແຕ່ວ່າທຸກຄົນເປັນນັກປະພັນໄດ້ໝົດບໍ່? ມີພຽງມະນຸດເຮົາເທົ່ານັ້ນທີ່ສາມາດສ້າງຜົນງານທາງດ້ານສະຕິປັນຍາໄດ້. ສະນັ້ນ ສັດ, ເຄື່ອງຈັກ ຫຼື ສະຖາບັນໃດກໍບໍ່ສາມາດເປັນນັກປະພັນໄດ້ຕົວະ. ແຕ່ມີຄົນອື່ນມາປະພັນຮ່ວມນຳບໍ່? ແມ່ນແລ້ວ, ມີທັງການໂຮມໂຕຂອງນັກປະພັນ ເມື່ອສອງ ຫຼື ຫຼາຍຄົນເຮັດວຽກຮ່ວມກັນເພື່ອສ້າງຜົນງານ. ເໝືອນນັກປະພັນທີ່ເຮັດວຽກໃຊ້ນາມປາກກາ, ນັ້ນແມ່ນການປິດບັງຊື່ ຫຼື ບໍ່ໄດ້ລົງນາມເຮັດວຽກ. ແລະ ນັ້ນແມ່ນການສ້າງຜົນງານຂຶ້ນມາໃຫ້ກັບຜູ້ວ່າຈ້າງ. ແທ້ຈິງແລ້ວລິຂະສິດປົກປ້ອງຫຍັງ? ລິຂະສິດປົກປ້ອງການສ້າງຜົນງານທາງດ້ານວັນນະກຳ ແລະ ສິລະປະກຳ. ເຖິງແມ່ນວ່າມັນຈະເປັນຂອງທຳມະຊາດກໍຕາມ, ແຕ່ມັນກໍມີຄຸນຄ່າ ຫຼື ຈຸດປະສົງ. ແຕ່ວ່າຖ້າຂ້ອຍຊື້ຊີດີເພງມາເດ, ຂ້ອຍມີສິດຫຍັງບໍ່? ເຈົ້າກໍໄດ້ຟັງເພງຕາມນັ້ນຫັ້ນແຫຼະ. ແຕ່ວ່າຖ້າຂ້ອຍເຮັດທຸລະກິດອັນໜຶ່ງເດ, ຂ້ອຍສາມາດເປີດເພງເພື່ອດຶງດູດລູກຄ້າໄດ້ບໍ່? ເຈົ້າຈະຕ້ອງໄດ້ຈ່າຍຄ່ານຳໃຊ້. ຈົ່ງຈຳໄວ້ວ່າການຊື້ຊີດີມີຄວາມໝາຍວ່າຟັງເພື່ອການບັນເທີງສ່ວນຕົວເທົ່ານັ້ນ. ສະນັ້ນ ຖ້າຜົນງານຄືຊັບສິນ ສາມາດສືບທອດໄດ້ບໍ່? ແມ່ນແລ້ວ, ຕະຫຼອດຊີວິດຂອງຜູ້ແຕ່ງ ແລະ ບວກອີກ 50 ປີຫຼັງຈາກຜູ້ກ່ຽວເສຍຊີວິດ. ໃນຫຼາຍປະເທດສາມາດປົກປ້ອງໄດ້ຍາວເຖິງ 70 ປີ. ຕໍ່ຈາກນັ້ນເດ? ທຸກຄົນສາມາດນຳໃຊ້ ແລະ ຜະລິດຊ້ຳຄືນໄດ້ໂດຍບໍ່ເສຍຄ່າ. ຈະເປັນແນວໃດຖ້າມີບາງຄົນມາອ້າງວ່າຕົນເປັນເຈົ້າຂອງຜົນງານ? ບໍ່ໄດ້ດອກ, ເປັນສິດທາງດ້ານຈະລິຍະທຳຂອງນັກປະພັນ, ເພາະນັກປະພັນໃໝ່ໆກໍຈະໃຫ້ການເຄົາລົບ ແລະ ປົກປ້ອງຜົນງານນັ້ນໄປຕະຫຼອດ. ແຕ່ພວກສວຍໂອກາດ, ພວກເຂົາບໍ່ໄດ້ໃຫ້ການເຄົາລົບຕໍ່ນັກປະພັນເລີຍ. ພວກເຂົາໄປຜະລິດຊ້ຳ ແລະ ກໍຂາຍຜົນງານຂອງພວກເພິ່ນໂດຍບໍ່ໄດ້ຈ່າຍຄ່າຫຍັງ. ພວກສວຍໂອກາດເຫຼົ່ານີ້ຍັງບໍ່ເຄົາລົບສິດຕໍ່ການປະພັນໂດຍການແກ້ກ່າຍເອົາຜົນງານຂອງຜູ້ອື່ນໄປເປັນຂອງຕົນ, ຈາກນັ້ນກໍອ້າງວ່າຕົນເປັນຜູ້ປະພັນເອງ. ການຂີ້ລັກ, ການລັກກ່າຍ ແລະ ການລັກເອົາຄວາມຄິດ ແມ່ນມີຄວາມຜິດ. ນັ້ນແຫຼະ, ທັງໝົດແມ່ນການກະທຳຜິດຕໍ່ການລະເມີດລິຂະສິດ ແລະ ນັ້ນແມ່ນການອ້າງສິດທິ. ແຕ່ວ່າກ່ຽວກັບປະຫວັດຂອງສິລະປິນນີ້ເດ້ ທີ່ຄູອາຈານນຳໃຊ້ຜົນງານເພິ່ນໃນຫ້ອງຮຽນນີ້ນາ ວ່າຈັ່ງໃດ? ບໍ່ມີບັນຫາ, ພວກເພິ່ນໃຊ້ຢູ່ໃນໂຮງຮຽນ, ຈຸດປະສົງກໍເພື່ອການສຶກສາ ແລະ ບໍ່ໄດ້ເອົາໄປຫາເງິນ. ສະນັ້ນເຈົ້າກໍສາມາດນຳເອົາໄປບາງຊິ້ນບາງສ່ວນໄດ້ ເພື່ອທີ່ຈະອະທິບາຍແນວຄວາມຄິດໃຫ້ໄດ້ດົນເທົ່າທີ່ເຈົ້າໄດ້ອ້າງເຖິງທີ່ມາຂອງນັກປະພັນ. ຮູ້ຈັ່ງຊີ້ລະ ເຮົາໄປຫາບ່ອນນັ່ງລົມກັນອີກບໍ່ນ້ອງເອີຍ? ໄດ້ແລ້ວ, ຂອບໃຈວັນດາລັສ. ຂ້ອຍມີນັດກັບພໍ່ແມ່ຂອງມາໂຄແລ້ວ. ເຈົ້າຈະໄປລົມກ່ຽວກັບຫຍັງອີກ? ພວກເພິ່ນໃຫ້ຂ້ອຍໄປບອກກັບພວກເຂົາກ່ຽວກັບລິຂະສິດ. ດີແລ້ວ, ບອກພວກເຂົາເລີຍວ່ານັກປະພັນພວກເຮົາຕ້ອງມີອະນາຄົດ. ປັດຈຸບັນ ແລະ ອະນາຄົດ. ເອົາລະ ຂ້ອຍຄິດວ່າຂ້ອຍຊິໄປເປັນນັກປະພັນ. ກົດໝາຍຢູ່ຂ້າງພວກເຮົາ.